ຕອນນີ້ຄູດອຍກະປ່ອຍກົບເຂົ້າໃນອຸ່ງເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ ໂອ້ໂທ້ ສັບລາບພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ. ກະຕອນນີ້ເນາະ ຄູດອຍຢູ່ກັບລູກອຸ້ງອິງ ແລະ ນ້ອງພິງ. ມາ ສະບາຍດີ. ສະບາຍດີ. ສະບາຍດີໄໝ? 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 ສະບາຍດີເດ້ຄົນນ້ອຍເອີຍ. ສະບາຍດີ. ຢາກນອນພີ່ນ້ອງເນາະ ອຸ້ງອິງມື້ນີ້ໝົດມື້ບໍ່ໄດ້ນອນນີ້. ເອີຍ ເອີຍ ເຂີນ ເຂີນ. ມາ ສະບາຍດີມາລູກມາ. ສະບາຍດີກ່ອນ ສະບາຍດີກ່ອນ ສະບາຍດີ. ນີ້ ຈຸບສົ່ງເດີ ຈຸບສົ່ງເດີ ຈຸບສົ່ງເດີ. ນີ້ ໂນໂນເດ້ ເຮັດຈັ່ງໃດ ໂນໂນ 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 ໂນໂນ. ເອີ ເງິນບາດ ເນາະພີ່ນ້ອງ. ກະມາຢູ່ກັບຄູດອຍ ກັບລູກກັບເມຍເນາະພີ່ນ້ອງ. ກະຢູ່ຫຼັງບ້ານພີ່ນ້ອງເອີຍເນາະ. ນີ້ ໂອ້ ນ້ຳຂອງກຳລັງຂຶ້ນພີ່ນ້ອງເອີຍເນາະ. ນີ້ ເບິ່ງຢູ່ບ່ອນນີ້ກະມາຮອດບ່ອນນີ້ແລ້ວ ນ້ຳຂອງພີ່ນ້ອງເອີຍ. ກະຄືມື້ນີ້ພີ່ນ້ອງເນາະ ຫຼັງຈາກທີ່ວ່າຄູດອຍໄດ້ເຮັດນີ້ ບ່ອນລ້ຽງກົບລ້ຽງປາພີ່ນ້ອງ, ແຕ່ວ່າໂຕນີ້ຍັງເປັນບ່ອນລ້ຽງກົບບ່ອນລ້ຽງປາ ຍັງເຮັດຍັງບໍ່ທັນແລ້ວພີ່ນ້ອງເອີຍເນາະ. ກະໂຕນີ້ເປັນບ່ອນລ້ຽງກົບພີ່ນ້ອງເນາະ. ສ່ວນທາງນີ້ພີ່ນ້ອງເນາະ ນີ້ ໂຕນີ້ກະເປັນລົກໄກ່ ລົກໄກ່ນີ້ຄືເສັດສົມບູນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ນີ້ ໂຕນີ້ກະເອົາຕາໜ່າງມາລ້ອມໄວ້ເນາະ. ນີ້ ໂຕນັ້ນກະເປັນລົກໄກ່ ໂອ້ໂທ້ ຖ້າເຕັມນີ້ກະປະມານ 100 200 ໂຕພຸ້ນແຫຼະເນາະ. ແຕ່ວ່າປັດຈຸບັນຄູດອຍຍັງມີໄກ່ຢູ່ເຈັດໂຕພີ່ນ້ອງເນາະ. ກະຄືມີຢູ່ຫ້າແມ່ກັບສອງຜູ້ເນາະ. ກະຄອຍລ້ຽງໄປ ກະຄອຍໃຫ້ມັນແຜ່ພັນໄປພີ່ນ້ອງເອີຍເນາະ. ແລ້ວກະມື້ນີ້ພີ່ນ້ອງເນາະ ຄູດອຍໄດ້ສັ່ງກົບກັບປາເນາະ. ນີ້ ເປັນຖົງຢາງ ເປັນຖົງຢາງພີ່ນ້ອງເອີຍເນາະ. ນີ້ ໂຕນີ້ກະຈະເປັນກົບພີ່ນ້ອງເອີຍ. ນີ້ ຖົງໃດມີຢູ່ 200 ໂຕພີ່ນ້ອງເອີຍເນາະ. ນີ້ ຖົງນີ້ 200 ແລ້ວກະຖົງນີ້ 200 ຖົງນີ້ 200 ພີ່ນ້ອງເອີຍເນາະ. ນີ້ ແລ້ວກະຄູດອຍກະມາປ່ອຍແດ່ແລ້ວເນາະ. ນີ້ ຢູ່ນີ້ກະ 200 ໂຕນີ້ກະ 200 ກະຄືທັງໝົດຄູດອຍສັ່ງມາ 1000 ໂຕ ກົບເນາະ. ຄູດອຍສັ່ງມາ 1000 ໂຕ ແລ້ວກະສ່ວນຖົງໂຕນີ້ຈະເປັນປາດຸກພີ່ນ້ອງເອີຍເນາະ. ນີ້ ເປັນລູກປາດຸກ ເພາະວ່າຄູດອຍບໍ່ເຄີຍລ້ຽງປາຈັກເທື່ອພີ່ນ້ອງ ຢູ່ໃນອຸ່ງແບບນີ້ນີ້ເນາະ. ແລ້ວກະຄູດອຍຈະທົດລອງລ້ຽງເບິ່ງ ວ່າມັນເປັນຫຼືວ່າບໍ່ເປັນພີ່ນ້ອງເອີຍເນາະ. ຖ້າຫາກວ່າມັນເປັນກະຄືຄູດອຍຈະກໍ່ອຸ່ງປາດຸກຢູ່ບ່ອນນີ້ເນາະ. ຖ້າຫາກວ່າບໍ່ເປັນບ່ອນນີ້ກະຈະເປັນຢູ່ເທິງນີ້ພີ່ນ້ອງເນາະ. ເພາະວ່າຢູ່ເທິງນີ້ມັນກະຍັງວ່າງຢູ່ນີ້ ຈະກໍ່ຢູ່ເທິງນີ້ເນາະ. ແຕ່ວ່າດຽວນີ້ກະຄືກົບ 1000 ໂຕ ຄູດອຍຈະກໍ່ໃສ່ອຸ່ງ ຈະປ່ອຍໃສ່ອຸ່ງໂຕນີ້ກ່ອນພີ່ນ້ອງເນາະ. ກະຈະເປັນວຽກຂອງນ້ອງພິງເບິ່ງລູກຢູ່ເຮືອນ ແລ້ວກະເກືອກົບ ເກືອປາ ເກືອໄກ່ໄປພ້ອມພີ່ນ້ອງເນາະ. ກະບ່ອນນີ້ນີ້ ນ້ອງພິງກະຄືຖາງເປັນທີ່ຮຽບຮ້ອຍພີ່ນ້ອງເອີຍ. ບ່ອນນີ້ນີ້ເຕັມແຕ່ຜັກນ້ອງພິງປູກພີ່ນ້ອງເອີຍເນາະ. ນີ້ ໂຕນີ້ເປັນຍອດໝາກບວບພີ່ນ້ອງເນາະ. ນີ້ ຍອດໝາກບວບ ນີ້ ທາງນອກໂຕນີ້ກະຄືຄູດອຍຕໍ່ໃສ່ ຄືຕໍ່ທໍ່ນີ້ ໂອ້ໂທ້ ລະອຽດສຸດນີ້. ມີບ່ອນເປີດປິດ ກະຄືບ່ອນລະບາຍນ້ຳ ກະຄືບ່ອນປ່ອຍປາດຸກ ແລ້ວກະປ່ອຍກົບພີ່ນ້ອງເອີຍ. ເພາະວ່າຖ້າຫາກວ່າຄູດອຍປ່ອຍຢູ່ເທິງໂຕນີ້ເນາະ ຢ້ານນ້ຳມັນໄຫຼມານີ້ ກະຄືມື້ກີ້ຄູດອຍປ່ອຍໃສ່ໜ້ອຍດຽວພີ່ນ້ອງເນາະ. ນີ້ ບ່ອນນີ້ກະເປັນຮ່ອງເປັນທີ່ຮຽບຮ້ອຍ ຄູດອຍກະເລີຍບໍ່ປ່ອຍ ກະເລີຍຕໍ່ມາໃສ່ກັນ ແລ້ວກະລະບາຍລົງໄປລຸ່ມເລີຍພີ່ນ້ອງເນາະ. ນີ້ ລົງໄປລຸ່ມເລີຍ. ແລ້ວກະໂຕນີ້ນີ້ ໂຕນີ້ກະເປັນນ້ຳທີ່ວ່າເຮົາໃຊ້ທຸກມື້ເນາະ ເປັນນ້ຳລະບາຍ. ນີ້ ໂຕນີ້ກະເປັນຍອດໝາກໜ່ຳເນາະ. ນີ້ ຕາມນີ້ກະເປັນຫົວສີໄຄ. ນີ້ ພຸ້ນຢູ່ລຸ່ມພຸ້ນກະເປັນກົກມັນຕົ້ນ. ນີ້ ມີໝາກເຜັດ ນີ້ ມີຜັກອີ່ຕູ່ ຫຼາຍຢ່າງທີ່ວ່ານ້ອງພິງປູກພີ່ນ້ອງເນາະ. ແລ້ວກະໂຕນີ້ຈະເປັນວຽກເສີມທີ່ວ່າຄູດອຍໃຫ້ນ້ອງພິງເນາະ. ເກືອຕອນເຊົ້າ ຕອນເຢັນ ພີ່ນ້ອງເອີຍເນາະ. ນີ້ ອ້າໂທ້ ກະຄືກົບໂຕນີ້ລະແມ່ນເຮົາສັ່ງມາແຕ່ໄທພຸ້ນ ພີ່ນ້ອງເອີຍເນາະ. ນີ້ ໂຕຄວາມໃຫຍ່ ນີ້ ກະອຸງໂຕນີ້ກະຈະເປັນ 1000 ໂຕ. ຫົວທີຄູດອຍວ່າຈະສັ່ງມາ 2000 ໂຕ ແຕ່ວ່າອຸງຂອງເຮົາມັນຍັງນ້ອຍ ພີ່ນ້ອງເນາະ. ເພາະວ່າຖ້າ 2000 ກໍສະແດງວ່າໂຕນີ້ຕ້ອງ 1000 ໂຕນີ້ຕ້ອງ 1000 ແຕ່ວ່າຄູດອຍສັ່ງປາດຸກມາກ່ອນ ເພາະວ່າຢາກລ້ຽງປາດຸກລອງເບິ່ງ. ຖ້າຫາກວ່າລ້ຽງຢູ່ອຸງແບບນີ້ມັນໄດ້ ກໍຄືຄູດອຍຈະລ້ຽງທັງກົບ ແລ້ວກໍທັງປາດຸກ ແລ້ວກໍຈະຂະຫຍາຍອຸງໂຕນີ້ເພີ່ມຕື່ມ ພີ່ນ້ອງເອີຍເນາະ. ນີ້ ດຽວຄູດອຍຈະປ່ອຍປາໃຫ້ ປ່ອຍກົບເນາະ ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂອເຄ ກົບ ເອີຍ ກົບລູກ ກົບ ກົບ ນີ້ກົບ ນີ້ ນີ້ ຖ່າຍພໍ່ເນີ ພໍ່ປ່ອຍກົບເນີ. ປ້າໂທ້ ລູກຍິງຍາດກ້ອງ ພີ່ນ້ອງເອີຍ. ມາ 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 ປ່ອຍໃຫ້ພໍ່ເນີ. ນີ້ ປ້າໂທ້ ຢາກໄດ້ກ້ອງ ພີ່ນ້ອງເນາະ. ຈະໃຫ້ນ້ອງພິງຈັບກ້ອງໃຫ້ກໍຄືບໍ່ໄດ້ ພີ່ນ້ອງ. ລູກຍິງຍາດເອົາກ້ອງດຽວນີ້ນະເນາະ. ນີ້ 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 ທຸກ່ອນ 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 ຈະໄດ້ທຸ ທຸ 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 ທຸເບິ່ງ ທຸ ທຸເບິ່ງ ທຸເບິ່ງ ທຸ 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 ທຸກ່ອນ ທຸ ທຸກ່ອນ ພໍ່ຈຶ່ງຈະໃຫ້ກ້ອງມາ. ທຸ ທຸ ແມ່ສອນໃຫ້ຈະໄດ້ທຸ ທຸມາ ທຸຈ້າມາ ທຸຈ້າ ທຸ ຂອບໃຈມາ. ອາລົມ ອາລົມເພິ່ນບໍ່ຈ່ອຍ ພີ່ນ້ອງເອີຍ. ຢາກນອນກໍຢາກນອນ ບໍ່ນອນໝົດມື້. ໂດຍ ມາ ບັດນີ້ເພິ່ນຈັບເງິນແລ້ວ ບັດນີ້. ນີ້ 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 ປ່ອຍກົບ ປ່ອຍກົບນີ້ ເບິ່ງເດີ ປ່ອຍກົບເດີ ນີ້ ນີ້. ອູ້ ອູ້ ມັນຍັງຢູ່ໃນນີ້ ເບິ່ງເດີ ນີ້ ລູກເບິ່ງເດີ ມັນຍັງຢູ່ໃນ ນີ້ ນີ້ ເຂົາປ່ອຍອົກຊີເດ້ ໃສ່ຢູ່ນີ້ ນີ້ ນີ້. ປາໂທ້ ນີ້ ກົບ ກົບໃຜ? ກົບລູກເນາະ. ເຮົາປ່ອຍ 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 ເຮົາປ່ອຍມາ ມາ ເຮົາປ່ອຍມາ. ນີ້ເຮົາປ່ອຍຢູ່ນີ້ເນີ ກົບອຸ້ງອິງເນີ ປ່ອຍແລ້ວ ກົບອຸ້ງອິງເນີ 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 ປ່ອຍໃສ່ ປ່ອຍ. ໂອ້ໂທ້ ເພິ່ນສອນສອງພີ່ນ້ອງ. ຢູ່ໃນນີ້ເພິ່ນໃສ່ ເພິ່ນບໍ່ໄດ້ໃສ່ລ້າເດ້ ເພິ່ນໃສ່ອົກຊີເດ້. ໂທ້ ຖ້າປະໃສ່ຢູ່ຖົງດົນນີ້ ຢ້ານກົບມັນກິນກັນພີ່ນ້ອງເອີຍ. ເຮົາຕ້ອງປ່ອຍໄວໆ. ໂອ້ ບາງໂຕກໍ ບາງໂຕກໍຕາຍແລ້ວພີ່ນ້ອງເອີຍເນາະ ເພາະມາດົນເນາະ. ບາງໂຕກໍຄືເປັນບາດເປັນແຜ ກໍຫຼາຍໂຕເຕີບທີ່ວ່າເປັນບາດເປັນແຜ. ເອົາອອກໝົດເລີຍຕິ ມັນຢູ່ໃນຖົງມັນ ເພາະວ່າມັນຢູ່ໃນຖົງ ມັນແຄບເນາະພີ່ນ້ອງເນາະ. ໂທ້ ນີ້ ໂອ້ໂທ້ ຕ້ອງຄ່ອຍໆປ່ອຍ. ໃນຂະນະທີ່ວ່າຄູດອຍກຳລັງປ່ອຍກົບຍັງບໍ່ທັນແລ້ວພີ່ນ້ອງເອີຍເນາະ ກະມີເຮືອ ນີ້ເຮືອໃຫຍ່ຫຼາຍ ຜ່ານໜ້າ ຜ່ານທາງຫຼັງບ້ານຂອງຄູດອຍພີ່ນ້ອງເອີຍເນາະ. ນີ້ເບິ່ງລຸງອິງນີ້ ເຮືອລຸງອິງນີ້ ມັນຍັງຫັ້ນ ມັນຍັງຫັ້ນ ເຮືອ ນີ້ ເຮີ້ຍ ເອົາຈີ້ໃສ່ແລ້ວ ນີ້ ປາໂທ້ ພີ່ນ້ອງເອີຍ. ໂອ້ ໄປແລ້ວ ເບິ່ງຟອງນ້ຳພີ່ນ້ອງເອີຍເນາະ. ນີ້ ບົວ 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 ພີ່ນ້ອງເອີຍເນາະ. ນີ້ ຄູດອຍປ່ອຍ ປາໂທ້ ນີ້ ໂຕຕາຍກໍມີພີ່ນ້ອງ ເພາະວ່າກົບໂຕນີ້ແມ່ນສັ່ງມາຈາກຝັ່ງໄທພີ່ນ້ອງເນາະ ເປັນພັນໄທ ແລ້ວກະມັນມາໄກ ແລ້ວກະຈຶ່ງເຮັດໃຫ້ບາງໂຕກໍຄືບໍ່ລອດເນາະ. ນີ້ ເປັນພັນໄທພີ່ນ້ອງເອີຍ ເພາະວ່າຄູດອຍສັ່ງເປັນພັນລາວ ແຕ່ວ່າມັນໝົດພີ່ນ້ອງເນາະ. ຢ່າງພັນໄທກໍເລີຍ ມັນມາໄກແດ່ ມາແຕ່ໄທພີ່ນ້ອງເອີຍເນາະ. ເພາະວ່າໃສ່ຖົງຢາງນີ້ກໍໜ້າຈະປະມານ ມື້ໜຶ່ງສອງມື້ພີ່ນ້ອງເນາະ ນີ້ ໜ້າຈະປະມານມື້ໜຶ່ງສອງມື້ນີ້ແຫຼະ. ເບິ່ງບາງໂຕກະບາດ ບາງໂຕກະບໍ່ລອດເນາະ. ລູກອີ່ຢາກລົງໄປຈັບກົບພີ່ນ້ອງ. ນີ້ ນີ້ ຄັກບໍ່ເນາະ? ດຽວຄູດອຍຈະປ່ອຍໃຫ້ມັນໝົດກ່ອນເນາະພີ່ນ້ອງເນາະ. ນີ້ ຢ່າງອີກຖົງໜຶ່ງ ແລ້ວກະໂຕນັ້ນເປັນປາດຸກ. ດຽວປາດຸກຄູດອຍຈະມາປ່ອຍຢູ່ບ່ອນນີ້ພີ່ນ້ອງເອີຍເນາະ. ຕອນນີ້ຄູດອຍກະປ່ອຍກົບເຂົ້າໃນອຸ່ງເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ ໂອ້ໂທ້ ສັບລາບພີ່ນ້ອງເນາະ. ກະປະມານສ່ຳໂປ້ມືນີ້ແຫຼະພີ່ນ້ອງເນາະ. ນີ້ ກະເມື່ອກີ້ຄູດອຍເກັບໂຕທີ່ວ່າມັນຕາຍແລ້ວເນາະ ໄດ້ຢູ່ແປດເກົ້າໂຕພີ່ນ້ອງເນາະ. ແລ້ວກະສ່ວນທາງນີ້ກະເປັນປາ ນີ້ ພວກເຮົາຍັງບໍ່ໄດ້ໃສ່ນ້ຳເທື່ອເນາະ ເພາະວ່າຍັງໃສ່ນ້ຳໃຫ້ກົບຢູ່ອຸ່ງນີ້ພີ່ນ້ອງເອີຍເນາະ. ສ່ວນທາງນີ້ຈະເປັນອຸ່ງປາເນາະ ແຕ່ວ່າເປັນອຸ່ງກົບຄືເກົ່າຫັ້ນແຫຼະພີ່ນ້ອງເນາະ ແຕ່ວ່າຄູດອຍເອົາປາມາປ່ອຍໄວ້ ກໍຄືຊົ່ວຄາວຊື່ໆ ແຕ່ວ່າອຸ່ງປາດຸກຄູດອຍຍັງບໍ່ໄດ້ເຮັດເທື່ອເນາະ. ນີ້ກະຢູ່ໃນນີ້ພີ່ນ້ອງເນາະ ກະຄູດອຍບໍ່ຮູ້ວ່າມັນຈະປ່ອຍນຳກັນໄດ້ຫຼືບໍ່ເນາະ ເພາະວ່າອຸ່ງຂອງຄູດອຍບໍ່ພໍ ແລ້ວກະກົບທີ່ວ່າເພິ່ນເອົາມາພີ່ນ້ອງ ມັນມີໂຕໃຫຍ່ ນີ້ ຄືໂຕໃຫຍ່ກະປະມານ 10 ປາຍໂຕນັ້ນແຫຼະ. ຄູດອຍກໍເລີຍຈັບມາປະຫ້ອງນີ້ພີ່ນ້ອງເນາະ ຫວັງວ່າກົບໂຕນີ້ມັນຈະບໍ່ກິນລູກປາຂອງຄູດອຍເນາະພີ່ນ້ອງເນາະ. ເພາະວ່າຖ້າຫາກວ່າຄູດອຍປ່ອຍປົນກັບກົບນ້ອຍຢູ່ເທິງ ກໍຄືໂຕໃຫຍ່ມັນຈະກິນໂຕນ້ອຍໝົດພີ່ນ້ອງເນາະ. ຄູດອຍກໍເລີຍມາປ່ອຍຢູ່ນີ້ເນາະ ຄິດວ່າມັນຈະບໍ່ກິນປານ້ອຍຂອງຄູດອຍພີ່ນ້ອງເອີຍເນາະ. ນີ້ ປາດຸກນ້ອຍ ປາໂທມາຄອນກັນຢູ່ນີ້ ນີ້ ຈຸ່ມຈ້ຳ ຈຸ່ມຈ້ຳ ຈຸ່ມຈ້ຳເນາະ. ໂຕນີ້ກະແມ່ນຄູດອຍເອົາມາທົດລອງຊື່ໆ ພີ່ນ້ອງເນາະ ສະເພາະປາດຸກ ເພາະວ່າຄູດອຍບໍ່ເຄີຍລ້ຽງຈັກເທື່ອ ແລ້ວກະເທື່ອນີ້ເປັນເທື່ອທຳອິດ. ແຕ່ວ່າກົບກໍຄືຄູດອຍເຄີຍລ້ຽງແລ້ວຢູ່ທີ່ເມືອງຜາອຸດົມເນາະ. ນີ້ ດຽວຄູດອຍຈະເອົາຜ້າກັນແສງມາໃສ່ ເພື່ອບໍ່ໃຫ້ມັນແດດເນາະ. ນີ້ ເພາະວ່າທາງນີ້ມັນເລິກພີ່ນ້ອງ ເພາະນ້ຳມັນຫຼາຍເນາະ ກໍພາກັນໄປຢູ່ເທິງໝົດ. ນີ້ ເພາະວ່າເພິ່ນເອົາມາແລ້ວກໍເພິ່ນໃສ່ຖົງ ຖົງໜຶ່ງມັນມີຢູ່ 200 ໂຕພີ່ນ້ອງ ມັນຄັບແຄບສົມຄວນເນາະ ກໍເຮັດໃຫ້ອັນບໍ່ລອດກໍມີພີ່ນ້ອງເນາະ. ເມື່ອກີ້ຄູດອຍເກັບໄດ້ຢູ່ 23 ໂຕພີ່ນ້ອງເນາະ ໂຕທີ່ວ່າມັນບໍ່ລອດເນາະ. ນີ້ ໂຕນີ້ກໍຄືຊິບໍ່ລອດແລ້ວພີ່ນ້ອງ ນີ້ ໂຕທີ່ວ່າມັນຍັງບາດຫົວບາດຫາງກໍມີເນາະ ແຕ່ວ່າບໍ່ຮູ້ວ່າມັນຊິລອດຫຼືບໍ່ລອດ ມັນລອດສ່ຳໃດກໍຈະໄດ້ເອົາສ່ຳນັ້ນເນາະ. ນີ້ ດຽວນ້ຳສ່ຳນີ້ກໍໜ້າຈະຢຸດສ່ຳນີ້ກ່ອນນະພີ່ນ້ອງ. ໂຕນີ້ດຽວເຮົາເອົານ້ຳໄປໃສ່ຢູ່ທີ່ອຸ່ງປາດຸກກ່ອນເນາະ ເພາະວ່າບໍ່ໝັ້ນໃຈວ່ານ້ຳມັນໜ້ອຍເນາະ. ນີ້ ນ້ຳມັນໜ້ອຍ ແລ້ວກໍຢ້ານກົບຊິກິນລູກປາຂອງຄູດອຍພີ່ນ້ອງເອີຍເນາະ. ນີ້ ອຸ່ງນີ້ໂລ່ງໆ ວ່າງໆ ຢູ່ນີ້ ມາເຕັມແຕ່ລູກກົບ ລູກປາດຸກຢູ່ນີ້ ມັນແດດ ເຂົາເລີຍມາຢູ່ບ່ອນຮົ່ມພີ່ນ້ອງເອີຍເນາະ. ນີ້ ໂທ້ ໂອເຄເນາະພີ່ນ້ອງ ກະຕອນນີ້ຖືວ່າສຳເລັດເນາະ ກະຄືການປ່ອຍປາດຸກກັບປ່ອຍກົບຢູ່ອຸ່ງທີ່ວ່າຄູດອຍເຮັດເນາະພີ່ນ້ອງ. ກະຄືກົບ 1000 ໂຕ ແລ້ວກະປາດຸກ 100 ໂຕພີ່ນ້ອງເນາະ. ຕອນນີ້ກະຄິດວ່າໜ້າຈະບໍ່ເປັນຫຍັງແລ້ວແຫຼະ ເນາະ. ກໍຄືເມື່ອກີ້ຢູ່ໃນຖົງຢາງກໍເອົາມາປ່ອຍ ແລ້ວກໍຄິດວ່າແບບມັນຊິບໍ່ລຶ້ງເນາະ ເພາະວ່າຢູ່ໃນຖົງຢາງ ແລ້ວກໍເພິ່ນຈະໃສ່ອົກຊີມານະພີ່ນ້ອງເນາະ. ແລ້ວກໍຄູດອຍກໍປ່ອຍໃສ່ເນາະ ແລ້ວກໍຢ້ານມັນອອກຈາກຖົງຢາງ ແລ້ວກໍຢ້ານມັນຕື່ນນ້ຳ ແລ້ວກໍຕື່ນອຸນຫະພູມຫັ້ນນະເນາະ. ແຕ່ວ່າກໍຄືໂຕທີ່ວ່າມັນເປັນ ມັນກໍບໍ່ເປັນຫຍັງພີ່ນ້ອງ ແຕ່ວ່າໂຕທີ່ວ່າມັນຕາຍ ມັນກໍຕາຍຢູ່ໃນຖົງຢາງແລ້ວຫັ້ນນະເນາະ. ກໍຄູດອຍເກັບຄືເມື່ອກີ້ເນາະ ໄດ້ຢູ່ 23 ໂຕເນາະ. ກະໂຕນີ້ກະຄືຈະເລີ່ມ ກະຄືເຮັດສິ່ງທີ່ວ່າຄູດອຍຕັ້ງໃຈໄວ້ ຕັ້ງແຕ່ຕອນທີ່ວ່າຄູດອຍຢູ່ເມືອງພາພີ່ນ້ອງ. ຖ້າຫາກວ່າ ຄືຄູດອຍບອກວ່າ ຖ້າຫາກວ່າຄູດອຍມີຫໍມີເຮືອນເປັນຂອງຕົນເອງ ກະຈະລ້ຽງເປັດ ລ້ຽງໄກ່ ລ້ຽງກົບ ລ້ຽງປາແບບນີ້ນະພີ່ນ້ອງເນາະ. ຢ່າງໜ້ອຍກະຄື ຖ້າຫາກວ່າເຮົາບໍ່ໄດ້ຂາຍ ເຮົາກະປະໄວ້ກິນເອງຫັ້ນນະ ເຮົາກະບໍ່ໄດ້ຈຳເປັນທີ່ວ່າຈະໄປຊື້ຢູ່ຕະຫຼາດຫັ້ນນະ ເພາະວ່າ ຖ້າຫາກວ່າເຮົາໄປຊື້ຕະຫຼາດກະ ມັນກະແຮງແພງພີ່ນ້ອງເອີຍເນາະ. ແຕ່ວ່າຖ້າຫາກວ່າເຮົາລ້ຽງແບບນີ້ ຖ້າຫາກວ່າມີຄົນເອົາເຮົາກະຂາຍ ຖ້າຫາກວ່າບໍ່ມີຄົນເອົາເຮົາກະປະໄວ້ກິນເອງ ຕອນມີວຽກມີການ ໄປໄຮ່ໄປນາແບບນີ້ເນາະ. ອີກຢ່າງກະຄື ນ້ອງພິງກະບໍ່ໄດ້ເຮັດຫຍັງເນາະ ຊ່ວງນີ້ ຊ່ວງທີ່ວ່າລູກຍັງນ້ອຍ ລູກຍັງບໍ່ໄດ້ເຂົ້າໂຮງຮຽນພີ່ນ້ອງເອີຍເນາະ. ເພາະວ່າຢູ່ແຖວບ້ານຄູດອຍນີ້ ຖ້າຫາກວ່າອາຍຸຍັງບໍ່ຮອດ 6 ປີ ກະຄືມັນຍັງບໍ່ໄດ້ ກະຄືມີບ່ອນເຂົ້າໂຮງຮຽນຫັ້ນນະພີ່ນ້ອງເນາະ. ກະຄືອະນຸບານມັນຍັງກະຍັງມີໜ້ອຍ ຍັງຄ່ອນຂ້າງມີໜ້ອຍ ໂດຍສະເພາະຊ່ວງພັກແລ້ງ ຊ່ວງປິດເທີມ. ຖ້າຫາກວ່າຢູ່ຕົວເມືອງໃຫຍ່ໆ ກະຄືອາຍຸຕັ້ງແຕ່ 2 ປີ ກະຄືເຮົາເລີ່ມໄປຝາກໄດ້ ແຕ່ວ່າເຮົາຢູ່ບ້ານນອກພີ່ນ້ອງເນາະ ແຕ່ວ່າມັນບໍ່ມີບ່ອນໃຫ້ໄປຝາກເນາະ. ແລ້ວກະອີກຢ່າງກະຄືເຮືອນທີ່ວ່າຄູດອຍກັບນ້ອງພິງຢູ່ພີ່ນ້ອງເນາະ ຄືເຮືອນທີ່ວ່າເຮົາຢູ່ປັດຈຸບັນ ຕອນນີ້ກະຄືເປັນເຮືອນຂອງເຮົາສອງຄົນ ເປັນເຮືອນທີ່ວ່າບໍ່ມີຄົນເຖົ້າຢູ່ນຳພີ່ນ້ອງເນາະ. ກະຖ້າຫາກວ່າມີຄົນເຖົ້າຄົນແກ່ ມີພໍ່ເຖົ້າແມ່ເຖົ້າຢູ່ນຳແບບນີ້ຫັ້ນນະ ກະຄືສອງຜົວເມຍເຮົາຍັງສາມາດໄປຊອກເບ້ຍຊອກເງິນຊ່ວຍກັນເນາະ ແລ້ວກະລູກກະປະນຳຄົນເຖົ້າ ປະນຳພໍ່ເຖົ້າແມ່ເຖົ້າແບບນີ້ໄດ້ຫັ້ນນະເນາະ. ແຕ່ວ່າໂຕນີ້ກະຄືມີແຕ່ເຮົາສອງຄົນເນາະ ກະຖ້ານ້ອງພິງໄປ ຄູດອຍກະໄດ້ຢູ່ນຳລູກ ຄູດອຍໄປກະນ້ອງພິງໄດ້ຢູ່ນຳລູກແບບນີ້ຫັ້ນນະ ກະປ່ຽນກັນໄປເຮັດວຽກແບບນີ້ເນາະພີ່ນ້ອງເນາະ. ແລ້ວກະຄືສ່ວນຫຼາຍກະຈະເປັນຄູດອຍໄປພີ່ນ້ອງເອີຍເນາະ ກະຄືໄປເຮັດວຽກເຮັດງານ ແລ້ວກະນ້ອງພິງກະຈະໄດ້ເອົາລູກຢູ່ເຮືອນ ເຮັດວຽກຫໍວຽກເຮືອນ ກະຄືເກືອເປັດເກືອໄກ່ ເກືອກົບເກືອປາແບບນີ້ຫັ້ນນະເນາະ. ກະຈະປະມານນີ້ພີ່ນ້ອງ ສຳລັບຄລິບນີ້ເນາະ ກະບໍ່ມີຫຍັງຫຼາຍເນາະ. ກະສ່ວນ ກະຄືມື້ນີ້ເຮົາຊື້ກົບໂຕນີ້ເນາະພີ່ນ້ອງ ກະຄືເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນເນາະພີ່ນ້ອງເນາະ ກະເປັນເງິນຂອງແມ່ຮັກຂອງຄູດອຍເນາະ ທີ່ວ່າຢູ່ທາງສະຫະລັດອາເມລິກາເນາະພີ່ນ້ອງເນາະ. ກະຄູດອຍເຮັດອຸ້ງກົບໂຕນີ້ກະໄດ້ຢູ່ເກືອບຮອດເດືອນແລ້ວພີ່ນ້ອງເນາະ ກະໄດ້ອາທິດໜຶ່ງສອງອາທິດແລ້ວແຫຼະ ແຕ່ວ່າຍັງບໍ່ທັນໄດ້ເອົາມາປ່ອຍເທື່ອ ເພາະວ່າເຮົາກໍ່ໂຕນີ້ມັນເປັນປູນພີ່ນ້ອງເນາະ ແຕ່ວ່າເຮົາບໍ່ຢາກມາປ່ອຍເທື່ອ ຢ້ານປູນມັນກັດແບບນີ້ແບບນັ້ນ ແລ້ວກະມັນຊິຕາຍຫັ້ນນະເນາະ. ແລ້ວກະເຮົາກະຫຼັງຈາກແລ້ວ ແລ້ວກະເອົານ້ຳແຊ່ໄວ້ພີ່ນ້ອງ ເອົານ້ຳແຊ່ໄວ້ປະດົນເຕີບ ແລ້ວກະເມື່ອກີ້ຄູດອຍກະທຳຄວາມສະອາດ ກະຄືລ້າງລຽບຮ້ອຍເນາະພີ່ນ້ອງເນາະ. ເຮົາແຊ່ນ້ຳ ຫຼັງຈາກທີ່ວ່າເຮົາແຊ່ນ້ຳໄວ້ໄລຍະໜຶ່ງ ກະຄືຢາກໃຫ້ປູນມັນສ້າງແດ່ຫັ້ນນະເນາະ. ແລ້ວກະມື້ນີ້ຄູດອຍກະເລີຍສັ່ງກົບມາປ່ອຍພີ່ນ້ອງເອີຍເນາະ. ກະຄືເປັນເງິນຂອງແມ່ຮັກເນາະ ຂອງຄູດອຍທີ່ວ່າຢູ່ທາງສະຫະລັດອາເມລິກາພີ່ນ້ອງເອີຍເນາະ. ສຸດທ້າຍກະບໍ່ມີຫຍັງຫຼາຍເນາະ ທີ່ວ່າຄູດອຍຈະຕອບບຸນແທນຄຸນເພິ່ນເນາະ ກະມີແຕ່ຄຳຂໍອວຍໄຊໃຫ້ພອນເນາະ ກະຄືແມ່ຮັກຂອງຄູດອຍຢູ່ທາງສະຫະລັດອາເມລິກາເນາະ ກະຄືແມ່ສາວວຽງເນາະ. ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ກະຕອນນີ້ເພິ່ນກະບໍ່ຄ່ອຍສະບາຍປານໃດພີ່ນ້ອງເອີຍເນາະ ກະຂໍໃຫ້ເພິ່ນຫາຍເຈັບຫາຍປ່ວຍໄວໆເນາະ. ສິ່ງທີ່ວ່າເພິ່ນປ່ວຍໃນຕອນນີ້ເນາະ ກະຂໍໃຫ້ຫາຍໄວໆເນາະ ກະຢູ່ເປັນຮົ່ມໂພຮົ່ມໄຊໃຫ້ກັບລູກໃຫ້ກັບຫຼານດົນໆເນາະພີ່ນ້ອງເນາະ ສາທຸເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.